ສະບາຍດີ ຫຼືວ່າສະຫວັດດີເບິດສູ່ຜູ້ສູ່ຄົນ, ຢູ່ກັບຜົມ ກີ 07 ທ່ານຜູ້ຊົມເນາະ. ສ່ວນຂ້ອຍເວົ້າເຖິງຄົນລາວ ເຂົາກໍວ່າຂ້ອຍນີ້ໃສ່ຮ້າຍປ້າຍສີຄົນລາວ ທ່ານຜູ້ຊົມເນາະ. ເລື່ອງທີ່ຂ້ອຍເວົ້າກ່ຽວກັບອັນນັ້ນແຫຼະ ທີ່ວ່າສອງຜົວເມຍ ທີ່ວ່າລຸງໂທນີ້ລາວປະກາດຕາມລ່າໂຕແຮງງານຊາວລາວສອງຄົນ ທີ່ວ່າລັກສິ່ງຂອງເພິ່ນ ແລ້ວກໍລັກໜີເລີຍເນາະ. ຄົນລາວກໍວ່າໃສ່ຮ້າຍປ້າຍສີ ບໍ່ຮູ້ອີ່ຫຍັງເວົ້າໄປເລີຍ ບາງຄົນວ່າເນາະ. ຈັກຊິບໍ່ຮູ້ອີ່ຫຍັງທ່ານຜູ້ຊົມເອີຍ, ພາບມັນກໍຟ້ອງຢູ່ແລ້ວວ່າເຂົາທຳພຶດຕິກຳແບບນັ້ນມັນຜິດເນາະ. ມັນລ່າສຸດນີ້ແຫຼະ ແລ້ວຊິເອົາຄລິບໃຫ້ເບິ່ງເປັນຈັ່ງໃດເນາະ, ແລ້ວຊິວ່າຫາວ່າຂ້ອຍໃສ່ຮ້າຍປ້າຍສີຄົນລາວ. ອັນນີ້ເຂົາບໍ່ໄດ້ໃສ່ຮ້າຍປ້າຍສີເນາະ. ຄົນໃດຜິດກໍວ່າຜິດ, ຊັ້ນນະ ຄົນໃດຜິດເຮົາກໍຕ້ອງປະຈານຊ່ວຍກັນຕົວະແຫຼະ, ເຂົາຈັ່ງບໍ່ກ້າເຮັດເນາະ, ບໍ່ແມ່ນວ່າຜິດຊິເຂົ້າຂ້າງກັນ. ຄົນລາວເຮົາກໍມີຄົນດີແລະຄົນບໍ່ດີ ກໍເໝືອນປະເທດອື່ນເຂົາຫັ້ນແຫຼະ. ຖ້າເຂົາເວົ້າລວມເລີຍ ແມ່ນ ຂ້ອຍກໍຍອມຮັບວ່າຂ້ອຍກໍຜິດອີ່ຫຼີ, ເວົ້າລວມໝົດເລີຍ ແບບລວມເບິດທັງຄົນລາວເບິດປະເທດ ແມ່ນເນາະ. ຂ້ອຍກໍເປັນຄົນລາວຄືກັນ, ຂ້ອຍກໍໂດນຄືກັນ ຊິເວົ້າລວມຈັ່ງຊັ້ນເນາະ. ຂ້ອຍກໍເວົ້າເຈາະຈົງ ຄົນໃດເຮັດຜິດ ຂ້ອຍກໍວ່າຜິດ, ກໍຊິວ່າຈັ່ງໃດຊັ້ນເນາະ. ໃນເມື່ອສອງຜົວເມຍທີ່ວ່າລຸງໂທນີ້ລາວປະກາດຕາມລ່າໂຕນັ້ນ ກໍຄືເຮັດຜິດອີ່ຫຼີເນາະ. ລັກໜີເພິ່ນ, ລັກໜີເພິ່ນກໍບໍ່ໄດ້ວ່າດອກ, ອຸດສ່າເພິ່ນກໍລ້ຽງດີຢູ່ແລ້ວ, ເງິນເດືອນເພິ່ນກໍໃຫ້, ແຕ່ຍາມຊິໄປ ລັກເອົາສິ່ງຂອງເພິ່ນໄປ, ຕູ້ຢອກຕູ້ເຢັນ ພັດດອກພັດລົມ ລັກໄປເບິດ, ກໍຊິໃຫ້ວ່າຈັ່ງໃດຊັ້ນເນາະ. ຊິໄປກໍໄປດີໆ ບໍ່ຕ້ອງລັກຂອງເພິ່ນ. ແລ້ວຊິເອົາໃຫ້ເບິ່ງຄລິບລ່າສຸດນີ້ ມີອີກແລ້ວ, ຊາວລາວສອງຄົນ ສອງຜົວເມຍ, ຜົວເມຍຄູ່ໜຶ່ງ ເວົ້າງ່າຍໆຊະ ໄປເຮັດງານຢູ່ໃນລາວຫັ້ນແຫຼະ, ເຮັດງານແມ່ບ້ານ, ເມຍເຮັດງານເປັນແມ່ບ້ານ ແຕ່ວ່າຜົວນະຊິເປັນຄົນສວນຫັ້ນແຫຼະ, ເຮັດງານຢູ່ລາວຫັ້ນແຫຼະ ແລ້ວກະໄປລັກຂອງເພິ່ນພີ່ນ້ອງ. ລັກຂອງທຳມະດາກໍບໍ່ໄຄ ລັກທອງ, ລັກຫຼາຍເທື່ອແລ້ວ. ເຖົ້າແກ່ເພິ່ນຖາມມັນລັກຫຼືບໍ່ ກໍບອກວ່າບໍ່ໄດ້ລັກ, ແຕ່ເພິ່ນເຂັ່ນສຸດທ້າຍຍອມຮັບ, ເພິ່ນເຫັນຫຼັກຖານຍອມຮັບວ່າລັກອີ່ຫຼີ. ເຂົາກໍປະຈານບາດນີ້ ຖ່າຍຄລິບລົງໂລກໂຊຊຽວ ວິພາກວິຈານໜັກເລີຍ. ອັນນີ້ເຂົາເວົ້າໄປນະ ຊິບໍ່ແມ່ນເລື່ອງຈິງອີກນັ້ນ, ແລ້ວຊິເອົາໃຫ້ເບິ່ງຄລິບວ່າເປັນຈັ່ງໃດເນາະ, ເພາະວ່າຊ່ອງໃຫຍ່ເພິ່ນຍັງເອົາເວົ້າເລີຍກ່ຽວກັບເລື່ອງນີ້ເນາະ. ໃນເມື່ອຄົນລາວເຮົາທຳພຶດຕິກຳບໍ່ດີ ເຮົາກໍຕ້ອງວິຈານຊ່ວຍກັນຕົວະແຫຼະ ໃຫ້ມັນດີຂຶ້ນເນາະ. ມັນກໍມີຄົນດີແລະຄົນບໍ່ດີຈັ່ງຊີ້ແຫຼະ. ສອງຜົວເມຍທີ່ວ່າເຮັດກັບຄົນໄທເພິ່ນຫັ້ນ ເຮັດກັບລຸງໂທນີ້ເພິ່ນຫັ້ນ ມັນກໍບໍ່ຖືກ ເຂົາເວົ້າເນາະ, ມັນກໍບໍ່ຖືກກໍດີ, ມັນບໍ່ຄວນຊິໄປເຮັດ. ມັນເຮັດໃຫ້ຄົນລາວເຮົານີ້ເສຍຫາຍໄປນຳ, ຄົນທີ່ເຂົາດີໆງາມໆຫັ້ນ. ຄົນນິໄສແບບນີ້ຍັງຊິເຂົ້າຂ້າງກັນຢູ່ບໍ່ເນາະ? ໃນເມື່ອເຂົາຜິດ ເຮົາກໍຜິດ. ເໝືອນຄລິບຊິເອົາໃຫ້ເບິ່ງນີ້ແຫຼະ. ສອງຜົວເມຍຊາວລາວ ເຮັດງານຢູ່ລາວ ເຮັດງານຢູ່ຫັ້ນແຫຼະ ແຂວງຈຳປາສັກ ພາກໃຕ້ຂອງລາວ ເຮັດງານແມ່ບ້ານນຳເຮືອນຄົນລວຍເນາະ. ສຸດທ້າຍກໍລັກທອງເຂົາ ລັກຫຼາຍເທື່ອແລ້ວວ່າ ແຕ່ລ່າສຸດນີ້ລັກທອງ ເຂົາເລີຍບໍ່ຍອມ. ອັນນີ້ຊິຂໍອະນຸຍາດເອົາຄລິບມາຈາກຊ່ອງອັນນັ້ນເນາະ ເທບໂຢເພິ່ນ ວິຖີຄົນສອງຝັ່ງໂຂງ ຊື່ຊ່ອງເນາະ. ຂໍອະນຸຍາດເລີຍເນາະ ຂໍອະນຸຍາດເຈົ້າຂອງຄລິບເພິ່ນແດ່ ເພາະວ່າຂ້ອຍຕ້ອງເອົາຄລິບລາວມາໃຫ້ພວກນີ້ເບິ່ງ ຊິໄດ້ຮູ້ວ່າມີຄົນເວົ້າແບບເລື່ອງນີ້ອີ່ຫຼີ. ຈະຂ້ອຍເອົາຄລິບເຕັມເຂົາໃຫ້ເບິ່ງ ເຈົ້າກໍບໍ່ເຊື່ອອີກວ່າຂ້ອຍຫາໃສ່ຮ້າຍປ້າຍສີຄົນລາວອີກເນາະ. ເຈົ້າຂ້ອຍຊິໃສ່ຮ້າຍປ້າຍສີໄປອີ່ຫຍັງ? ຂ້ອຍກໍເປັນຄົນລາວຄືກັນ. ຊິຂ້ອຍໃສ່ຮ້າຍປ້າຍສີໄປ ຂ້ອຍກໍເສຍຫາຍຄືກັນເນາະ, ຂ້ອຍກໍເປັນຄົນລາວຄືກັນ ຊະບໍ່ມີຫຼັກຖານເນາະ. ໃນເມື່ອເຂົາຜິດ ຂ້ອຍກໍຕ້ອງປະຈານຊ່ວຍກັນນີ້ ປະຈານໃສ່ກັນ ຄົນທີ່ບໍ່ດີເຂົາຈັ່ງຊິບໍ່ກ້າເຮັດ. ໃນເມື່ອມັນຊິເຂົ້າຂ້າງກັນ ເຂົ້າຂ້າງກັນ ສຸດທ້າຍເປັນຈັ່ງໃດລະເນາະ? ເຂົ້າຂ້າງກັນໜັກ ຈັ່ງໃດ ຊິຜິດຫຼືຖືກບໍ່ຢ່າ ກໍຢ່າ ບໍ່ສົນ ຕ້ອງເຂົ້າຂ້າງກັນໄວ້ກ່ອນ ຕ້ອງຊົມເຊີຍກັນໄວ້ກ່ອນ ສຸດທ້າຍເປັນຈັ່ງໃດເນາະ? ແລ້ວຊິເອົາຄລິບໄປເບິ່ງເປັນຈັ່ງໃດ ສອງຜົວເມຍນີ້ເນາະ. ຫາຍໄປແລ້ວບັດນີ້ເນາະ. ຂໍອະນຸຍາດເຈົ້າຂອງຄລິບເພິ່ນເດີ ເທບໂຢເພິ່ນເນາະ ຂໍອະນຸຍາດເພິ່ນແດ່ ມາໃຫ້ພວກນີ້ເບິ່ງແດ່ເນາະ ວ່າຄົນລາວເຮົາພຶດຕິກຳແບບນີ້ກໍມີອີ່ຫຼີ. ໃນໂລກໂຊຊຽວກໍເຫັນຢູ່ ເຂົ້າໄປເບິ່ງຫັ້ນ ແຕ່ຂ້ອຍຊິບໍ່ເອົາໃຫ້ພວກເຈົ້າເບິ່ງ ຂ້ອຍຊິໃຫ້ເອົາເບິ່ງຜ່ານຊ່ອງຄລິບລາວ ເພາະວ່າຊິມີຫຼັກຖານວ່າຊ່ອງໃຫຍ່ເພິ່ນຍັງເວົ້າເຖິງເລີຍ. ປະມານນີ້ແຫຼະ. ກໍຊິຫາມາ ໂອ້ຍ ຫາເອົາຫຼັກຖານມາມົ້ວອີກ ຊຸມແປດຊຸມເກົ້າອີກເນາະ. ເອົາເບິ່ງນຳກັນນີ້ ໃຫ້ເບິ່ງນີ້ ເບິ່ງເດີ ຄົນລາວທີ່ບໍ່ເຊື່ອວ່າຄົນລາວພຶດຕິກຳແບບນີ້ກໍມີຈິງອີ່ຫຼີ ຂະໂມຍ ຂີ້ລັກ. ມັນກໍມີຄົນດີແລະຄົນບໍ່ດີ ເໝືອນປະເທດອື່ນເຂົາຫັ້ນແຫຼະ. ປະເທດເຮົາກໍບໍ່ແມ່ນປະເທດເພີເຟັກເບິດທຸກສິ່ງທຸກຢ່າງແຫຼະເນາະ. ມີຄົນດີແລະຄົນບໍ່ດີທັງນັ້ນ. ໃນເມື່ອຄົນບໍ່ດີ ເຮົາກໍຕ້ອງປະຈານຊ່ວຍກັນ ຊິໄດ້ມີຫຍັງດີຂຶ້ນ ມັນຊິເຂົ້າຂ້າງກັນ. ໄປເຮັດວຽກໃສຊິເອົາຄົນຂີ້ລັກ ລັກຄຳຂ້ອຍ ແຕ່ລະເທື່ອກໍລັກແຫວນນີ້ ບໍ່ພໍແຫວນ ຍັງຄຳບາດໜຶ່ງກໍເງິນ 300,000 ຍັງແຫວນສອງວົງບໍ່ພໍ. ເຄື່ອງສະໝອງ ເອົາໄປລ້ຽງດູຢ່າງດີ ລັກຂອງຂ້ອຍໝົດ ເງິນເດືອນກໍມີ ໃຫ້ນອນຢູ່ເຮືອນຂ້ອຍ ເອົາເຂົ້າໄປພັກຢູ່ໃນບ້ານພ້ອມ ຊອກຂອງຂ້ອຍ ຖາມວ່າບໍ່ໄດ້ເອົາ ເປັນຈັ່ງໃດລະບັດນີ້ ອາຍສັງຄົມ ອາຍໂລກໂຊຊຽວລະບັດນີ້ ເຫັນໜ້າເຫັນຕາເບິດທຸກຢ່າງ ນອນເຮືອນຂ້ອຍແລ້ວກໍລັກ ຖືກປະຈານ ເບິ່ງໜ້າມັນໂລດ ນີ້ ຖາມແລ້ວກໍບໍ່ບອກ ນີ້ ເບິ່ງໜ້າມັນກໍຄັກໂລດ ສົ່ງມາໂລດ ບອກຂ້ອຍ ເອົາລົງຕິກຕັອກ ລົງເຟສ. ຄົນໜຶ່ງຕົວະນີ້ ຂະໜາດວ່າ ໄປບໍ່ລອດ ຂ້ອຍຄົ້ນພໍ້ແລ້ວ ມັນຍັງຕົວະວ່າເກັບໄວ້ຫັ້ນໄວ້ນີ້. ນີ້ແຫຼະຄັບພີ່ນ້ອງຄັບ ນີ້ຄືຂ່າວທີ່ເກີດຂຶ້ນໃນ ສປປ ລາວ. ຜົມເຫັນຄລິບນີ້ແລ້ວຄັບພີ່ນ້ອງ ຜົມນຶກເຖິງເມື່ອອາທິດທີ່ແລ້ວເນາະ ລຸງໂທນີ້ທີ່ແກໂພສລົງຫັ້ນນະ ສອງຜົວເມຍຊາວລາວທີ່ແກຈ້າງໄປເຝົ້າກິດຈະການຂອງແກນັ້ນແຫຼະ. ສອງຜົວເມຍຄົນນີ້ກໍນະຄັບ ລາອອກຈາກງານກໍໄມ່ແຈ້ງ. ສອງຜົວເມຍທີ່ວ່າລຸງໂທນີ້ລາວຈ້າງໄປ ເໝືອນອ້າຍເທບໂຢລາວເວົ້ານີ້ເນາະ ກໍພຶດຕິກຳຄ້າຍໆກັນແບບນີ້ ລັກ ຫຼືວ່າຄົນບໍ່ດີ ເຮົາກໍຕ້ອງວິພາກວິຈານຊ່ອຍກັນເນາະ. ບໍ່ແມ່ນວ່າຂ້ອຍຊິເວົ້າມົ້ວຊຸມແປດຊຸມເກົ້າ ຂ້ອຍກໍມີຫຼັກຖານຢູ່ດອກ ເຫັນວ່າເນາະ ເຂົາເວົ້າກັນເນາະ. ຂ້ອຍກໍບໍ່ໄດ້ເວົ້າລວມທຸກຄົນ ຂ້ອຍເວົ້າວ່າມັນມີຄົນດີດອກ ຄົນບໍ່ດີ. ຄົນດີເຮົາກໍບໍ່ໄດ້ວ່າຫຍັງເຂົາດອກ ຊິອອກຊິໄປຊິມາ ມັນກໍສິດຂອງເຈົ້າ ສິດຂອງລູກນ້ອງນີ້ແຫຼະ ສິດທິຂອງພວກເຈົ້າຊິອອກຊິເຂົ້າກັນເນາະ. ແຕ່ວ່າເຈົ້າອອກໄປແລ້ວ ເຂົາຊິຮັບເຈົ້າຫຼືບໍ່ ອັນນີ້ຂ້ອຍບໍ່ຮູ້. ໃນເມື່ອພວກເຈົ້າເຮັດຜິດ ເຂົາກໍຕ້ອງປະຈານເຈົ້າ ເໝືອນສາວນີ້ແຫຼະ ສາວລາວຄົນນີ້ ສອງຜົວເມຍ ເຮັດງານນຳເຖົ້າແກ່ຢູ່ລາວ ຂະໜາດຄົນລາວແທ້ໆ ຍັງລັກຂອງຄົນລາວດ້ວຍກັນ ຄິດແຄ່ນີ້ພໍ. ໃນເມື່ອຄົນເຂົາພຶດຕິກຳບໍ່ດີ ຈັ່ງໃດເຂົາກໍຊອກຫາສິ່ງທີ່ເຂົາຄິດວ່າມັນໄດ້ມາງ່າຍໆ ແຕ່ມັນກໍເປັນໄປບໍ່ໄດ້. ທຸກສິ່ງທຸກຢ່າງເຂົາກໍມີກົດລະບຽບຢູ່ແລ້ວ. ເຈົ້າຢາກໄດ້ ເຈົ້າຫາເອົາເອງເຈົ້າ ບໍ່ແມ່ນມາຊິມາລັກຂອງເພິ່ນແບບນີ້ ມັນກໍບໍ່ຖືກ. ຖ້າເຮົາລັກຂອງກັນແບບນີ້ ລັກທອງຄືໃນຄລິບນີ້ ສາວລາວສອງຜົວເມຍລັກທອງເຖົ້າແກ່ນີ້ ຄົນລາວເຮົາເຫັນຊິເຂົ້າຂ້າງກັນບໍ່? ຖາມແດ່ເນາະ. ຂະໜາດຄົນລາວທີ່ລາວອັດຄລິບ ລາວຍັງບໍ່ເຂົ້າຂ້າງກັນເລີຍ ຜິດກໍວ່າຜິດ. ຂ້ອຍຄືກັນ ຜິດຂ້ອຍກໍວ່າຜິດ ຂ້ອຍເວົ້າໄປຕາມພາບ ບໍ່ແມ່ນວ່າຂ້ອຍຊິເວົ້າໃສ່ຮ້າຍປ້າຍສີຄົນລາວເຮົາເນາະ. ຄົນໃດດີກໍດີ ຂ້ອຍກໍບໍ່ໄດ້ວ່າຫຍັງ ຂ້ອຍກໍເປັນຄົນໜຶ່ງທີ່ເຂົ້າໃຈຄວາມຮູ້ສຶກຂອງຄົນຄືກັນ. ຄົນໃດດີຂ້ອຍກໍວ່າດີ ຂ້ອຍກໍບໍ່ໄດ້ວ່າອີ່ຫຍັງ ກໍມີຄົນດີດອກ ຄົນບໍ່ດີ. ຄົນບໍ່ດີຄືຈັ່ງຊີ້ ຄົນທີ່ລັກຂອງເພິ່ນນີ້ ມັນກໍບໍ່ຄວນຊິໄປລັກ ມັນກໍບໍ່ຄວນຊິໄປລັກທອງເພິ່ນ ທັງໆທີ່ວ່າກໍຢູ່ໃນບ້ານເພິ່ນ ບ້ານພັກບ້ານຫຍັງຢູ່ໃນບ້ານເພິ່ນ ຍັງໄປລັກຂອງເພິ່ນ ເພິ່ນຈັບໄດ້ຄືຊີ້ແລ້ວເພິ່ນປະຈານ. ໂດຍສະເພາະລາວເຮົານີ້ ຊິວ່າຈັບໄດ້ແຫຼະ ຈັ່ງໃດເຈົ້າເຫັນບໍ່ແມ່ນຕິ ຕາມງານວັດງານບຸນ ຊິວ່າຈັບໄດ້ ຜູ້ໃດລັກ ຜູ້ໃດຂະໂມຍ ຜູ້ໃດຕີກັນ ເຂົາຊິຜູກເຊືອກໄວ້ເລີຍ ປະຈານໄດ້ໂລດ. ຕອນເຊົ້າພຸ້ນແຫຼະ ຕຳຫຼວດຈັ່ງຊິມາເອົາໄປຂັງເນາະ. ຈັ່ງຊັ້ນ ບ້ານເຮົາເປັນຈັ່ງຊັ້ນ ສົມມຸດເພິ່ນຈັບໄດ້ ຮັບຮອງບໍ່ມີໜ້າໄວ້ໃນສັງຄົມແນ່ນອນ ອາຍເຂົາ ແມ້ແຕ່ພໍ່ແມ່ຍັງອາຍ ສະພາບເພິ່ນຈັບໄດ້ເນາະ. ມັນກໍເປັນຈັ່ງຊີ້ ໃນເມື່ອຄົນຜິດ ເຮົາກໍຕ້ອງປະຈານຊ່ອຍກັນ ເຂົາຈັ່ງຊິບໍ່ກ້າເຮັດ. ບໍ່ແມ່ນວ່າຂ້ອຍຊິໃສ່ຮ້າຍປ້າຍສີຄົນລາວດ້ວຍກັນ ມັນບໍ່ແມ່ນພີ່ນ້ອງເນາະ. ຄົນດີກໍດີ ເຂົາບໍ່ໄດ້ວ່າ ມັນສອງຜົວເມຍທີ່ວ່າລັກສິ່ງຂອງລຸງໂທນີ້ນະ ມັນກໍບໍ່ຄວນຈະໄປລັກ ເຂົາວ່າເນາະ ບໍ່ຄວນຈະໄປລັກອີ່ຫຼີ. ເພິ່ນກໍລ້ຽງດີ ເງິນເດືອນເພິ່ນກໍໃຫ້ຕົງດີ ເພິ່ນກໍບໍ່ໄດ້ວ່າດອກ ຊິອອກຊິເຂົ້າຫັ້ນ ແຕ່ເຂົາບໍ່ມັກຄືວ່າໄປລັກສິ່ງຂອງເພິ່ນໄປຫັ້ນແຫຼະ ຕູ້ຢອກຕູ້ເຢັນ ພັດຫຼອກພັດລົມເອົາໄປເບິດ ມັນບໍ່ຄວນຊິເຮັດແບບນັ້ນ ເຂົາວ່າເນາະ. ພຶດຕິກຳສອງຜົວເມຍຄົນນັ້ນກໍບໍ່ເໝາະສົມ ເມື່ອສອງຜົວເມຍຄົນນີ້ຢູ່ລາວກໍຍັງບໍ່ເໝາະສົມຄືກັນ ມັນບໍ່ຄວນຊິໄປລັກຂອງເພິ່ນ. ເມື່ອຄົນບໍ່ດີເຮົາກໍຕ້ອງປະຈານ ກໍແຄ່ນີ້. ເຂົາບໍ່ໄດ້ວ່າອີ່ຫຍັງເນາະ ທຸກຄົນມີສິດຊິຄິດ ແຕ່ເຈົ້າບໍ່ມັກຂ້ອຍ ເຈົ້າລັງກຽດຂ້ອຍ ເຈົ້າກໍບໍ່ຕ້ອງເບິ່ງຊ່ອງຂ້ອຍ ແຄ່ນັ້ນແຫຼະ ເຂົາບໍ່ໄດ້ວ່າດອກເນາະ. ຂ້ອຍເປັນຊ່ອງປະຈານຄົນທີ່ວ່າເຮັດບໍ່ດີຢູ່ແລ້ວ ເຂົ້າໃຈ? ຊິວ່ານັກຂ່າວ ຊິວ່າອີ່ຫຍັງກໍແລ້ວແຕ່ ອັນນີ້ກໍເວົ້າໃນນາມຄວາມຮູ້ສຶກຂອງຂ້ອຍວ່າບໍ່ຖືກ ຂ້ອຍກໍເວົ້າຕາມພາບມັນຟ້ອງວ່າບໍ່ຖືກເນາະ. ຈັກຊິວ່າຈັ່ງໃດ ຊິໃຫ້ວ່າດີທີ່ລັກຂອງຄົນອື່ນເຂົາ ທີ່ສອງຜົວເມຍລັກຂອງຄົນໄທເພິ່ນ ລຸງໂທນີ້ເພິ່ນນັ້ນ ລັກເອົາສິ່ງຂອງ ຕູ້ຢອກຕູ້ເຢັນ ພັດລົມໄປຫັ້ນ ດີບໍ່ແບບນັ້ນເນາະ? ຢາກຖາມພວກເຈົ້າເນາະ. ຂ້ອຍບໍ່ເຫັນດີນຳເນາະ ຂ້ອຍດ່າຊ້ຳເນາະ ຂ້ອຍບໍ່ມັກຄົນແບບນັ້ນ ກັບພຶດຕິກຳແບບນັ້ນ. ໃນເມື່ອຄົນລາວດີໆກໍມີຄືກັນ ຄົນທີ່ເພິ່ນບໍ່ເຫັນດີນຳໃນສິ່ງທີ່ສອງຜົວເມຍທີ່ວ່າລັກຂອງລຸງໂທນີ້ໄປ ກໍເຫັນຫຼາຍ ເພິ່ນວ່າເພິ່ນບໍ່ເຫັນດີນຳ. ເປັນຈັ່ງໃດສຸດທ້າຍບລັອກເຟສໜີ. ເໝືອນສອງຜົວເມຍຊາວລາວຄົນນີ້ລະ ຢູ່ລາວ ຢູ່ພາກໃຕ້ ເກີດຂຶ້ນນີ້ແຫຼະ ເມື່ອສອງສາມມື້ທີ່ແລ້ວນີ້. ເຮັດງານເຖົ້າແກ່ດີໆງາມໆ ກໍລັກທອງເພິ່ນ ລັກແລ້ວລັກອີກ ສຸດທ້າຍເພິ່ນຈັບໄດ້. ຈັ່ງໃດເພິ່ນປະຈານແບບນີ້ ອາຍບໍ່ລະເນາະ? ຫັ້ນແຫຼະ ໃນເມື່ອຄົນບໍ່ດີກໍຕ້ອງໂດນແບບນີ້. ຊິເຂົ້າຂ້າງກັນອີ່ຫຍັງ ຊິປົກປ້ອງກັນອີ່ຫຍັງ ໃນເມື່ອຜິດກໍວ່າຜິດ ແຄ່ນີ້. ຈັ່ງຊີ້ແຫຼະ ບ້ານເມືອງເຮົາບໍ່ຈະເລີນ ຜິດກໍບໍ່ກ້າປາກ ບໍ່ກ້າເວົ້າ ກໍເຮົາກໍເວົ້າໃສ່ກັນຕົວະ ຊິໄດ້ດີຂຶ້ນເນາະ. ໄປກ່ອນພີ່ນ້ອງ ເວົ້າແຄ່ນີ້ເນາະ. ກໍຊິຕອບໂຕ້ຄົນລາວບາງຄົນຫັ້ນແຫຼະ ຄົນທີ່ມັກມາເວົ້າ ເຂົາວ່າ ມຶງບໍ່ຮູ້ອີ່ຫຍັງ ເວົ້າໃສ່ຮ້າຍປ້າຍສີຄົນລາວໄປເລີຍ ບໍ່ຮູ້ຈັກຫຼັກຖານອີ່ຫຍັງ ບໍ່ມີຂໍ້ມູນຄວາມເປັນຈິງ. ຈັກຊິຂໍ້ມູນອີ່ຫຍັງເນາະ ພາບມັນກໍຟ້ອງຢູ່ແລ້ວ ຄົນບໍ່ດີ. ລູກສາວລາວຄົນນີ້ກໍຄົນບໍ່ດີ ພາບມັນກໍຟ້ອງຢູ່ແລ້ວວ່າສອງຜົວເມຍລາວລັກທອງເຂົາ. ຊິໃຫ້ວ່າຈັ່ງໃດຊັ້ນເນາະ? ຊິໃຫ້ວ່າຖືກບໍ່ຊັ້ນ? ມັນກໍຜິດຢູ່ແລ້ວ. ກໍຈັກຊິວ່າຈັ່ງໃດພີ່ນ້ອງເນາະ. ເໝືອນຄືເຂົາເວົ້າຫັ້ນແຫຼະ ທີ່ລັກຂອງຄົນໄທ ລຸງໂທນີ້ ເພິ່ນກໍຜິດຢູ່ແລ້ວ ມັນບໍ່ຄວນຊິໄປເຮັດແບບນັ້ນ. ຈັກຊິວ່າຈັ່ງໃດຊັ້ນເນາະ? ຊິໃຫ້ວ່າດີ ຊິໃຫ້ວ່າຖືກບໍ່ຊັ້ນເນາະ? ກໍບໍ່ຈັກຊິວ່າ. ໄປກ່ອນພີ່ນ້ອງ ໃຜມີຄວາມຄິດຄວາມເຫັນຈັ່ງໃດ ຄອມເມັນໃຕ້ຄລິບ. ບັດນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງ. ເຈົ້າຢູ່ກັບເຂົາເຈົ້າກໍຄົງຊິດີ ແຕ່ໂຕອ້າຍນີ້ຍັງບໍ່ຄິດຊິລືມ ອ້າຍຍັງຄົງຄິດເຖິງເຈົ້າຢູ່ທຸກວັນ ເຈົ້າຢູ່ທຸກວັນ. ອ້າຍບໍ່ໄດ້ຫວັງໃຫ້ເຈົ້ານັ້ນກັບມາ ແຄ່ຢາກໃຫ້ຮູ້ວ່າອ້າຍ